ສະບາຍດີບັນດາທ່ານ ບັນດາສະຫາຍທີ່ກຳລັງຮັບຊົມຄລິບວິດີໂອນີ້ເນາະ. ໃນຄລິບວິດີໂອນີ້ ຂ້າພະເຈົ້າຢາກມາແນະນຳກ່ຽວກັບໂປຣແກຣມ Excel ໃນຂັ້ນພື້ນຖານ, ໂດຍສະເພາະແມ່ນຢາກຝາກຄລິບວິດີໂອນີ້ໄປໃຫ້ຄູອາຈານທີ່ກຳລັງສອນຢູ່ໂຮງຮຽນສາມັນເນາະ. ກ່ຽວກັບຄລິບນີ້ຈະມາເວົ້າເລື່ອງກ່ຽວກັບການສະຫຼຸບຄະແນນປະຈຳເດືອນບໍ ຫຼືວ່າຄະແນນເສັງພາກຮຽນ 1 ພາກຮຽນ 2 ເນາະ, ການຈັດອັນດັບທີ່, ການກວດເບິ່ງວິຊາທີ່ຕົກ ຫຼືວ່າຈຳນວນວິຊາທີ່ຕົກມີຫຼາຍຫຼືໜ້ອຍສ່ຳໃດເນາະ. ເອົາເປັນແນວໃດ ເຮົາໄປຮັບຊົມນຳກັນເລີຍເນາະ. ສ່ວນວິທີການເປີດໂປຣແກຣມນັ້ນ ຂ້າພະເຈົ້າຈະບໍ່ແນະນຳອີກເນາະ ແລະ ອາດຄິດວ່າຄູອາຈານສ່ວນຫຼາຍຄົງຈະຮູ້ວິທີການເປີດໝົດແລ້ວເນາະ. ຕົວຢ່າງວ່າ ອັນນີ້ເນາະ ຕາລາງນີ້ແມ່ນຕາລາງຂອງຄະແນນຂອງນັກຮຽນປະຈຳພາກຮຽນທີ 2 ຫຼືວ່າຄະແນນເສັງນັ້ນແຫຼະເນາະ. ມີນັກຮຽນທັງໝົດຢູ່ນີ້ ຫົກຄົນເນາະ. ຈະມາເວົ້າ ຈະມາລວມ ມາໄລ່ຫ້ອງຄະແນນລວມ, ຄະແນນສະເລ່ຍ ແລ້ວກໍຈັດອັນດັບທີ່ ແລ້ວກໍວິຊາທີ່ຕົກ ແລ້ວກໍໝາຍເຫດ. ໝາຍເຫດນັ້ນໝາຍເຖິງຜູ້ທີ່ໄດ້ສົມບູນບໍ່ ຫຼືວ່າຜູ້ທີ່ຕົກນະ. ເອົາເປັນແນວໃດ ເຮົາກໍເຂົ້າໄປນຳກັນເລີຍເນາະ. ຫ້ອງລວມ, ຫ້ອງລວມນີ້ເຮົາໃຊ້ສູດຊຳເລີຍກໍໄດ້ເນາະ, ງ່າຍໆ ໃຊ້ສູດຊຳເລີຍ. ສິ່ງທີ່ສຳຄັນແມ່ນເຮົາເບິ່ງເສັ້ນລາຍໆບ່ອນນີ້ເນາະ. ຖ້າຫາກວ່າມັນກວມເຖິງ ກວມທັງໝົດຫ້ອງທີ່ເຮົາຕ້ອງການ ແລ້ວກໍກົດ Enter ໄປເລີຍນະ. ຫ້ອງສະເລ່ຍ ເຮົາກໍມາຄລິກໃສ່ average ເນາະ ຫຼືວ່າບ່ອນນີ້ແຫຼະ. ຈາກນັ້ນເຮົາກໍວາງເບິ່ງຫ້ອງເສັ້ນຂີດລາຍໆ ວ່າມັນໄດ້ຕາມຄວາມຕ້ອງການຂອງເຮົາແລ້ວຫຼືບໍ່. ຢູ່ໃນພາບນີ້ເຮົາຈະສັງເກດເຫັນມັນຈະກາຍແມ່ນບໍ່ ມາຮອດຫ້ອງລວມ. ສະນັ້ນເຮົາກໍຕ້ອງຄລິກ ແລ້ວກໍຄລິກເມົາສ໌ຄ້າງຢູ່ໃນຫ້ອງທີ່ທຳອິດ ແລ້ວກໍລາກລົງມາຈົນຮອດຫ້ອງຄະແນນພາສາອັງກິດນີ້. ຈາກນັ້ນກໍວາງ ແລ້ວກໍກົດ Enter ໄປເລີຍ. ວິທີການລວມກໍງ່າຍໆເລີຍເນາະ, ເຮົາຈະລາກແຕ່ລະຫ້ອງກໍໄດ້ ຫຼືວ່າລາກທັງສອງຫ້ອງເລີຍກໍໄດ້ເນາະ. ຖ້າຢາກລາກທັງສອງຫ້ອງກໍຕ້ອງທາສີນະ, ຄັນວ່າຢາກລາກແຕ່ຫ້ອງດຽວກໍເອົາເມົາສ໌ມາຊີ້ໃສ່ບ່ອນນີ້ເນາະ, ເຮົາເປັນເຄື່ອງໝາຍບວກ ແລ້ວກໍລາກລົງມາເລີຍ. ຫ້ອງສະເລ່ຍກໍຄືກັນ. ຫຼືຖ້າຫາກວ່າເຮົາຢາກລາກສອງຫ້ອງນຳກັນເລີຍ ເຮົາກໍທາສີສອງຫ້ອງ ແລ້ວກໍເອົາເມົາສ໌ໄປຊີ້ໃສ່ຫ້ອງສຸດທ້າຍນະ ເປັນເຄື່ອງໝາຍບວກ ແລ້ວກໍດຶງລົງມາເລີຍ. ອັນນີ້ແມ່ນເຮົາໄດ້ຫ້ອງຄະແນນລວມ ແລ້ວກໍຫ້ອງສະເລ່ຍ. ບາດນີ້ເຮົາກໍຈະໄປຈັດອັນດັບທີ່ເນາະ ວ່າຜູ້ໃດໄດ້ທີໜຶ່ງ ທີສອງນະ, ຜູ້ໃດໄດ້ທີໜຶ່ງ ຜູ້ໃດໄດ້ທີສອງ. ກົດ ເອົາຕໍ່ຈາກວິດີໂອເມື່ອກີ້ເນາະ, ເນື່ອງຈາກວ່າໂປຣແກຣມມີຄ່າບັນທຶກຈຳນວນຈຳກັດເນາະ, ມັນກໍເລີຍສິ້ນສຸດໄປເນາະ. ມາຕໍ່ຈາກອັນເມື່ອກີ້ນະເນາະ, ລວມແລ້ວກໍສະເລ່ຍໄດ້ໄລ່ໄປແລ້ວເນາະ ແລ້ວກໍບອກໄປແລ້ວ. ຕໍ່ຈາກນີ້ເຮົາຈະໄລ່ຫ້ອງຈັດອັນດັບທີ່ ແລ້ວກໍຊອກຫາວິຊາທີ່ຕົກເນາະ. ຕົວຢ່າງເຮົາຢາກຮູ້ວ່ານາງຕີນ້ອຍນີ້ລາວຕົກຈັກວິຊາເນາະ, ເຮົາຈະໄລ່ຢູ່ໃນນີ້ນະ. ເອົາຫ້ອງຈັດອັນດັບທີ່ ໃຫ້ເລື່ອນເມົາສ໌ໄປຫາບ່ອນ Auto Sum ເນາະ, ແຕ່ຫ້າມໄປຄລິກໃສ່ Auto Sum ຫັ້ນເລີຍ, ໃຫ້ຄລິກໃສ່ລູກສອນດຳໆນີ້ນະ, ລູກສອນນ້ອຍໆ. ຈາກນັ້ນໃຫ້ໄປຄລິກ Average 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 ນະ, ກົດປຶບໃສ່ນະ. ຫຼັງຈາກນັ້ນໃຫ້ຊີ້ເມົາສ໌ໄປບ່ອນນີ້, ເຮົາຈະເຫັນແມ່ນບໍ່? ເຂົ້າແຣງເລີຍກໍໄດ້. ຖ້າຫາກວ່າຄອມຂອງທ່ານຜູ້ຊົມບໍ່ອອກມາເປັນແຣງ ໃຫ້ກົດປຸ່ມນ້ອຍໆດຳໆນີ້ນະ. ຈາກນັ້ນໃຫ້ເລື່ອນເມົາສ໌ໄປຫາ, ຄັນຖ້າວ່າຢູ່ເຂດນີ້ບໍ່ເຫັນແຣງເນາະ, ຖ້າວ່າເຫັນແລ້ວກໍກົດ, ຖ້າຫາກບໍ່ເຫັນໃຫ້ເລື່ອນເມົາສ໌ໄປຫາແຖວສຸດທ້າຍເນາະ, ເຂົາເຈົ້າຂຽນວ່າ More Functions ນະ, ແລ້ວກໍກົດເມົາສ໌ບາດໜຶ່ງໃສ່. ຈາກນັ້ນເຮົາກໍມາເລື່ອນເມົາສ໌ເນາະ, ເລື່ອນເມົາສ໌ໄປທີ່ແຣງ ກໍຄືຕົວ R ນະ, ເລື່ອນເມົາສ໌ກາຍນະ, ບ່ອນນີ້ແມ່ນເດ້ນະ. ຈາກນັ້ນເຮົາກໍກົດໂອເຄ, ເຮົາກໍຈະໄດ້ຕົວຕາລາງຂຶ້ນມາ, ເຫັນບໍ່? ຈາກນັ້ນໃຫ້ໄປກົດໃສ່ຫ້ອງສະເລ່ຍ ໜຶ່ງຄັ້ງ, ຫ້ອງສະເລ່ຍໜຶ່ງຄັ້ງ, ຫ້ອງທຳອິດເນາະ ໜຶ່ງຄັ້ງ. ຈາກນັ້ນກົດຈຸດ ແລ້ວໄປກົດລາກຢູ່ຫ້ອງສະເລ່ຍຕັ້ງແຕ່ຫ້ອງທີໜຶ່ງຈົນຮອດຫ້ອງສຸດທ້າຍ. ເຫັນບໍ່ ເຫັນບໍ່? ຫ້ອງທີໜຶ່ງຮອດຫ້ອງສຸດທ້າຍ ແລ້ວກໍວາງມາ. ຈາກນັ້ນເຮົາກໍຈະໄດ້ມາຕາມສູດນີ້ແຫຼະເນາະ. N3 ຄືຫ້ອງສະເລ່ຍທຳອິດ ຈຸດ ລາກເມົາສ໌ລົງມາກໍຄືຫ້ອງ N3 ໄປຮອດ N8 ນະ. ເຮົາກໍກົດ F4 ຢູ່ແປ້ນຄີບອດ. ເຫັນບໍ່? F4 ມັນຈະເປັນແບບນີ້ນະ. ຈາກນັ້ນເຮົາກໍກົດໂອເຄ. ໝາຍຄວາມວ່ານາງຕີນ້ອຍນີ້ໄດ້ທີສອງນະ. ຖ້າຢາກຮູ້ວ່າຜູ້ທີ່ຢູ່ລຸ່ມນີ້ໄດ້ທີເທົ່າໃດ ເຮົາກໍລາກລົງມາຄືກັນກັບການລາກຢູ່ຫ້ອງລວມ ແລະ ຫ້ອງສະເລ່ຍ. ລາກລົງມາກໍວາງ. ເຮົາຈະເຫັນວ່າຜູ້ນີ້ເປັນທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກນະ. ບັດນີ້ເຮົາຢາກຮູ້ວ່າວິທີ ນາງຕີນ້ອຍນີ້ລາວຕົກຈັກວິຊາເນາະ ຫຼືວ່ານັກຮຽນນີ້ຕົກຈັກວິຊາເນາະ. ເຮົາກໍຄລິກໃສ່ຫ້ອງທຳອິດ ແລ້ວກໍກົດເທົ່າກັບ ຈາກນັ້ນໃຫ້ຂຽນ count count ກໍຄືນັບ ນັບນະ if ນະ ວົງເລັບ count ແລ້ວກໍ if ເປີດວົງເລັບ ແລ້ວກໍລາກເມົາສ໌ຕັ້ງແຕ່ຫ້ອງທີໜຶ່ງ ຫຼືວ່າວິຊາທີໜຶ່ງຫັ້ນເນາະ ຈົນຮອດວິຊາສຸດທ້າຍຂອງນາງຕີນ້ອຍ. ຈາກນັ້ນກໍວາງເມົາສ໌ ແລ້ວກົດຈຸດ ເປີດວົງຢືມເນາະ ແລ້ວເຮົາຈະຂຽນວ່າ ນ້ອຍກວ່າຫ້າ ໝາຍຄວາມວ່າຖ້າວິຊາໃດນ້ອຍກວ່າຫ້າເນາະ ໝາຍຄວາມວ່າຕົກເນາະ ວ່າງ່າຍໆຊະເນາະ. Count count if ເປີດວົງເລັບ C3 ຮອດ L3 C3 ຫ້ອງນີ້ເນາະ ຫ້ອງພາສາລາວວັນນະຄະດີ ຮອດ L3 ກໍຄືຫ້ອງພາສາອັງກິດນະ. ວົງຈຸດ ວົງຢືມ ນ້ອຍກວ່າຫ້າ ແລ້ວກໍວົງຢືມ ແລ້ວກໍອັດວົງເລັບ ກົດເອັນເຕີເຂົ້າໄປ. ໝາຍຄວາມວ່າຜູ້ນີ້ບໍ່ມີວິຊາຕົກຄືສູນ. ເຮົາກໍມາເບິ່ງນະ ມີບໍ່? ບໍ່ມີນະ ບໍ່ມີວິຊາທີ່ນ້ອຍກວ່າຫ້ານະ ສຸດຫ້າ. ເຮົາຢາກຮູ້ ເຮົາກໍລາກລົງມານະ ຜູ້ໃດຕົກແດ່? ຜູ້ນີ້ຕົກສອງວິຊາ ເຮົາກໍມາເບິ່ງ ໜຶ່ງວິຊາ ສອງວິຊາ ແມ່ນຖືກຕ້ອງນະ. ສ່ວນຫ້ອງໝາຍເຫດ ໝາຍເຫດ ເຮົາຈະໃສ່ວ່າເສັງໄດ້ ແລະ ເສັງຕົກ ອັນນີ້ເຮົາຂຽນເອົາກໍໄດ້ ບໍ່ເປັນຫຍັງເນາະ. ຖ້າຫາກວ່າເຮົາປ່ຽນຕົວເລກປຶບ ຕົວຢ່າງຫ້ອງນີ້ເຮົາປ່ຽນຕົວເລກປຶບ ປ່ຽນວິຊາພູມສາດ ປະຫວັດສາດນີ້ເປັນມັກສີ່ຊະເນາະ. ເປັນແນວໃດ? ໂຊເລີຍ ຕົກໜຶ່ງວິຊາ ອັນດັບກາຍເປັນອັນດັບທີສີ່ເລີຍເນາະ. ການໄລ່ແບບນີ້ມັນຈະມາດຕະຖານທຸກຫ້ອງເລີຍເນາະ. ຖ້າປ່ຽນຫ້ອງໃດຫ້ອງໜຶ່ງ ຕົວເລກຈະປ່ຽນໄປໝົດທຸກຫ້ອງເນາະ. ເອົາ ສະເພາະຄລິບນີ້ຈະສະເໜີມາຮອດແຕ່ສ່ຳນີ້ເນາະ. ແນວໃດກໍຂໍຝາກເຖິງຄູອາຈານທີ່ກຳລັງສອນຢູ່ໂຮງຮຽນສາມ